ການເຮັດວຽກຫາເງິນໃນແຕ່ລະມື້ນີ້ ເຂົາວ່າມັນບໍ່ໄດ້ງ່າຍເດ້. ວຽກໃນແຕ່ລະມື້ນີ້ ມີແຕ່ວຽກໜັກໆ ເພື່ອຊິໄດ້ເງິນມາແຕ່ລະກີບນີ້ ມັນບໍ່ໄດ້ງ່າຍເດ້ ເຂົາວ່າ. ຫາກແຕ່ສຳລັບຂ້ອຍ ຂ້ອຍຄິດວ່າວຽກໜັກມັນກະບໍ່ໄດ້ສຳຄັນພໍປານໃດດອກ ເພາະວ່າມັນຢູ່ທີ່ໃຈຂອງເຮົາ ຢູ່ໃສມັນມີຄວາມສຸກ ເຖິງວ່າຊິໜັກໜາສ່ຳໃດ ພວກເຮົາກະສາມາດເຮັດໄດ້. ເພາະວ່າເມື່ອຍກະອົດເອົາແດ່ຈັກໜ້ອຍ ມັນກະຜ່ານໄປໄດ້. ຖ້າຢູ່ໃສແລ້ວມັນບໍ່ມີຄວາມສຸກນີ້ ວຽກບໍ່ໜັກມັນກະເມື່ອຍ. ນີ້ກະຄືວຽກແຕ່ລະມື້ທີ່ຂ້ອຍເຮັດ ກະເຮັດມາໄດ້ດົນເຕີບແລ້ວ ເປັນປີສອງປີແລ້ວ. ຢູ່ກັບໂຮງງານຊີມັງນີ້ມາຫຼາຍປີແລ້ວ ຂ້ອຍກະໄດ້ລະ 2 ປີ. ນີ້ກະວຽກທີ່ຂອງພວກຂ້ອຍເຮັດໃນແຕ່ລະມື້ ລົງຊີມັງຈັດສົ່ງໃຫ້ລູກຄ້າ ກະຊິຕາມນີ້ແຫຼະ. ກະຢາກໜັກແດ່ຈັກໜ້ອຍ.